ບັນດາສະຫາຍທີ່ຮັກແພງ, ການສ້າງໂຄງການການເມືອງສະບັບທີ 3 ຂຶ້ນມານີ້ ແມ່ນການສືບຕໍ່ປະຕິບັດແນວທາງປ່ຽນແປງໃໝ່ທີ່ປະທານໄກສອນ ພົມວິຫານ ເປັນຜູ້ລິເລີ່ມ ແລະ ເປັນສະຖາປະນິກຕົ້ນຕໍທີ່ປະໄວ້ໃຫ້ພວກເຮົາສືບທອດຕໍ່ໄປຢ່າງບໍລິສຸດ ແລະ ຈົງຮັກພັກດີ. ຕະຫຼອດໄລຍະ 10 ປີແຫ່ງການນຳພາຂອງພັກເຮົາ, ຕະຫຼອດເວລາ 70 ປີແຫ່ງການນຳພາຂອງພວກເຮົາໃນພາລະກິດຕໍ່ສູ້ກູ້ຊາດ, ກໍຄືພາລະກິດແຫ່ງການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພັກເຮົາສາມາດສະຫຼຸບສັງລວມໄດ້ຫົກບົດຮຽນ ທີ່ມີລັກສະນະເປັນກົດເກນຂອງການປະຕິວັດລາວ ເຊັ່ນ: ໜຶ່ງ, ການນຳພາຂອງພັກແມ່ນປັດໄຈຕັດສິນທຸກໄຊຊະນະຂອງການປະຕິວັດລາວ. ພັກຕ້ອງຍຶດໝັ້ນອຸດົມການສັງຄົມນິຍົມ, ຍຶດຖືເອົາລັດທິມາກເລນິນ, ແນວຄິດໄກສອນ ພົມວິຫານ ແລະ ມູນເຊື້ອອັນດີງາມຂອງພັກ ເພື່ອຊີ້ທິດເຍືອງທາງໃຫ້ແກ່ການເຄື່ອນໄຫວຂອງພັກໃນແຕ່ລະໄລຍະ. ສອງ, ການສ້າງຄວາມສາມັກຄີເປັນເອກະພາບພາຍໃນພັກ ເປັນໃຈກາງແຫ່ງການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງທົ່ວປວງຊົນທັງຊາດ. ສາມ, ຍຶດໝັ້ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ, ຕິດພັນກັບແນວທາງມະຫາຊົນຂອງພັກ, ການກໍ່ສ້າງຮາກຖານການເມືອງໃຫ້ໜັກແໜ້ນເຂັ້ມແຂງ. ສີ່, ການພັດທະນາເສດຖະກິດຕ້ອງໝູນໃຊ້ບັນດາກົດເກນພາວະວິໄສຢ່າງຖືກຕ້ອງ ແລະ ນຳໃຊ້ໝາກຜົນຂອງການພັດທະນາດ້ານວິທະຍາສາດທີ່ທັນສະໄໝເຂົ້າຢ່າງເໝາະສົມ. ຫ້າ, ປັບປຸງການບໍລິຫານລັດທີ່ປົກຄອງໂດຍກົດໝາຍໃຫ້ເຂັ້ມງວດ, ຮັບປະກັນໃຫ້ເປັນລັດຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນຢ່າງແທ້ຈິງ ພາຍໃຕ້ການນຳພາຂອງພັກ. ຫົກ, ຍົກສູງນ້ຳໃຈຮັກຊາດ, ເປັນເຈົ້າຕົນເອງ, ສ້າງຄວາມເຂັ້ມແຂງໂດຍຕົນເອງ ຕິດພັນກັບການພົວພັນຮ່ວມມືກັບສາກົນຢ່າງຖືກຕ້ອງ. ຂໍ້ທີ 2 ເນື້ອໃນພື້ນຖານຂອງການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສັງຄົມນິຍົມຢູ່ປະເທດເຮົາ ທີ່ໄດ້ບັນຈຸເຂົ້າໃນໂຄງການການເມືອງສະບັບທີ 3 ຂອງພັກເຮົາດັ່ງນີ້: ໜຶ່ງ, ຈຸດໝາຍທິດທາງໃນການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສັງຄົມນິຍົມ, ພວກເຮົາຕ້ອງມີຄວາມເປັນເອກະພາບຮັບຮູ້ເຂົ້າໃຈຢ່າງຖືກຕ້ອງ ແລະ ເລິກເຊິ່ງກ່ຽວກັບລະບອບປະຊາທິປະໄຕປະຊາຊົນ ແມ່ນລະບອບຂອງປະຊາຊົນ ໂດຍປະຊາຊົນ ເພື່ອປະຊາຊົນ, ອຳນາດທັງໝົດເປັນຂອງປະຊາຊົນພາຍໃຕ້ການນຳພາຂອງພັກ. ໃນດ້ານຈຸດໝາຍ, ລະບອບປະຊາທິປະໄຕປະຊາຊົນທີ່ປະຊາຊົນລາວບັນດາເຜົ່າສູ້ຊົນສ້າງໃນປັດຈຸບັນນີ້ ແມ່ນລະບອບສັງຄົມທີ່ແນໃສ່ເຮັດໃຫ້ປະຊາຊົນຮັ່ງມີຜາສຸກ, ປະເທດຊາດມັ່ງຄັ່ງເຂັ້ມແຂງ, ສັງຄົມມີຄວາມສາມັກຄີເປັນປຶກແຜ່ນ, ປະຊາທິປະໄຕຍຸຕິທຳ ແລະ ສີວິໄລ. ເມື່ອຮອດປີ 2055 ທີ່ເປັນມື້ສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 100 ປີ, ຈະສູ້ຊົນສ້າງປະເທດເຮົາໃຫ້ເປັນປະເທດກຳລັງພັດທະນາທີ່ມີລາຍຮັບປານກາງສູງ ແລະ ໃຫ້ຫຍັບເຂົ້າໃກ້ປະເທດທີ່ມີລາຍຮັບສູງ. ມີລະບົບການເມືອງທີ່ເຂັ້ມແຂງ, ມີພື້ນຖານເສດຖະກິດທີ່ທັນສະໄໝ, ກຳລັງການຜະລິດໄດ້ຮັບການພັດທະນາຢ່າງຮອບດ້ານ, ໂດຍມີການພົວພັນການຜະລິດທີ່ສອດຄ່ອງ ແລະ ກ້າວໜ້າ. ຊີວິດການເປັນຢູ່ຂອງປະຊາຊົນບັນດາເຜົ່າໄດ້ມີພື້ນຖານອັນໜັກແໜ້ນ, ກ້າວສູ່ຄວາມອີ່ມໜຳສຳລານ. ທິດທາງຂອງການບູລະນະລະບອບປະຊາທິປະໄຕປະຊາຊົນກ້າວຂຶ້ນສັງຄົມນິຍົມແມ່ນ ຍົກສູງບົດບາດຄວາມສາມາດນຳພາທີ່ເຂັ້ມແຂງຂອງພັກ ແລະ ຄະນະພັກທຸກຂັ້ນ, ບູລະນະລະບອບປະຊາທິປະໄຕປະຊາຊົນໃຫ້ສົມບູນຍິ່ງຂຶ້ນ, ລະດົມກຳລັງແຮງຂອງທົ່ວປວງຊົນ ເຂົ້າໃນການພັດທະນາເສດຖະກິດເອກະລາດເປັນເຈົ້າຕົນເອງ, ສ້າງສັງຄົມທີ່ມີຄວາມສະເໝີພາບ, ສ້າງພື້ນຖານປ້ອງກັນຊາດ, ປ້ອງກັນຄວາມສະຫງົບທີ່ເຂັ້ມແຂງ ແລະ ເປີດກວ້າງການພົວພັນຮ່ວມມືບົນພື້ນຖານຮັບປະກັນດ້ວຍຫຼັກການເປັນເຈົ້າຕົນເອງ. ສອງ, ສືບຕໍ່ຍູ້ແຮງບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສັງຄົມນິຍົມ, ກ້າວຂຶ້ນສູ່ສັງຄົມນິຍົມ ເພື່ອເຮັດໃຫ້ຈຸດໝາຍທິດທາງໃນການບູລະນະລະບອບປະຊາທິປະໄຕປະຊາຊົນ ກ້າວຂຶ້ນສູ່ສັງຄົມນິຍົມ ໄດ້ຮັບການຂະຫຍາຍ ແລະ ຈັດຕັ້ງປະຕິບັດໃຫ້ເປັນຮູບປະທຳຕົວຈິງນັ້ນ, ໂຄງການການເມືອງສະບັບທີ 3 ໄດ້ວາງ 11 ແຜນນະໂຍບາຍດັ່ງນີ້: ໜຶ່ງ, ພັດທະນາເສດຖະກິດຕະຫຼາດຕາມທິດສັງຄົມນິຍົມໃຫ້ເປັນລະບົບທັນສະໄໝ, ປະກອບດ້ວຍຫຼາຍພາກສ່ວນເສດຖະກິດ, ຫຼາຍຮູບແບບການຜະລິດ, ຫຼາຍຮູບແບບກຳມະສິດ, ຫຼາຍຮູບການຈັດຕັ້ງການຜະລິດ, ການຈັດຕັ້ງທຸລະກິດ ແລະ ຫຼາຍຮູບການແຈກຢາຍ. ໃນນັ້ນ, ພາກສ່ວນເສດຖະກິດລັດຕ້ອງດຳລົງບົດບາດເປັນເຈົ້າພາທາງ, ພາກສ່ວນເສດຖະກິດອື່ນໆປະກອບເປັນກຳລັງແຮງພື້ນຖານໃຫ້ແກ່ເສດຖະກິດແຫ່ງຊາດ. ສອງ, ຫັນເປັນອຸດສາຫະກຳ ແລະ ທັນສະໄໝ, ຫັນເປັນດິຈິໂຕ ບົນພື້ນຖານການຄົ້ນຄວ້ານຳໃຊ້ວິທະຍາສາດເຕັກໂນໂລຊີ, ເສີມຂະຫຍາຍທ່າແຮງໄດ້ປຽບຄວາມສາມາດບົ່ມຊ້ອນຂອງປະເທດເຮົາ, ນຳໃຊ້ເຕັກໂນໂລຊີດິຈິໂຕໃຫ້ກາຍເປັນໂອກາດ, ເປັນກຳລັງແຮງ ແລະ ເປັນພື້ນຖານໃຫ້ແກ່ການຊຸກຍູ້ຂະແໜງການຜະລິດ, ການບໍລິການທີ່ເປັນປາຍແຫຼມ. ສາມ, ການປົກປັກຮັກສາ ແລະ ຟື້ນຟູສິ່ງແວດລ້ອມ ແລະ ຮັບມືກັບການປ່ຽນແປງຂອງດິນຟ້າອາກາດ, ຍຶດໝັ້ນທິດທາງ, ຍຶດໝັ້ນທິດນຳ, ຖືເອົາຄວາມກົມກຽວລະຫວ່າງການພັດທະນາເສດຖະກິດສັງຄົມກັບການປົກປັກຮັກສາສິ່ງແວດລ້ອມ ຕາມທິດເສດຖະກິດສີຂຽວ, ເສດຖະກິດໝູນວຽນ ແລະ ຍືນຍົງ. ສີ່, ພັດທະນາວັດທະນະທຳສັງຄົມ, ປະຕິບັດຢ່າງສະເໝີຕົ້ນສະເໝີປາຍແນວທາງປົກປັກຮັກສາ ແລະ ເສີມຂະຫຍາຍມູນເຊື້ອວັດທະນະທຳ ແລະ ຮີດຄອງປະເພນີອັນດີງາມ, ພັດທະນາສັງຄົມຕາມທິດສັງຄົມມີປະຊາທິປະໄຕ, ຍຸຕິທຳ, ສີວິໄລ, ສ້າງສັງຄົມສາມັກຄີເປັນປຶກແຜ່ນຂອງປະຊາຊົນບັນດາເຜົ່າ, ການເຄົາລົບສິດເສລີພາບຂອງປະຊາຊົນ, ການສ້າງຄວາມເປັນເອກະພາບລະຫວ່າງຊັ້ນຄົນ, ສືບຕໍ່ປະຕິບັດທິດນຳເອົາການສຶກສາໄປກ່ອນກ້າວໜຶ່ງ, ເອົາການພັດທະນາວິທະຍາສາດເຕັກໂນໂລຊີເປັນຂໍ້ກຸນແຈ, ເຮັດໃຫ້ການສຶກສາມີຄຸນນະພາບສູງຂຶ້ນ, ປະຕິບັດນະໂຍບາຍສາທາລະນະສຸກທົ່ວປວງຊົນໃຫ້ນຳມືນັບທົ່ວເຖິງ ແລະ ມີຄຸນນະພາບສູງ. ຫ້າ, ພັດທະນາຄົນລາວຢ່າງຮອບດ້ານ, ຕອບສະໜອງໄດ້ຄວາມຮຽກຮ້ອງຕ້ອງການຂອງການພັດທະນາປະເທດຊາດໃນໄລຍະໃໝ່. ພັດທະນາຄົນລາວໃຫ້ມີນ້ຳໃຈຮັກຊາດອັນດູດດື່ມຕິດພັນກັບຮັກລະບອບໃໝ່, ມີຄວາມກະຕັນຍູຮູ້ບຸນຄຸນຕໍ່ບັນພະບຸລຸດຂອງຊາດ, ສ້າງຄົນລາວໃຫ້ກາຍເປັນຄົນສັງຄົມນິຍົມ. ຫົກ, ສ້າງເຫງົ້າພະລັງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ທີ່ມີຄວາມໜັກແໜ້ນເຂັ້ມແຂງ, ມີແບບແຜນທັນສະໄໝ, ດ້ວຍການຍຶດໝັ້ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນ, ສ້າງຄວາມສາມາດບົ່ມຊ້ອນໃນແຕ່ລະດ້ານ, ສ້າງທ່າສະໜາມປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ມີຄວາມໜັກແໜ້ນເຂັ້ມແຂງ ພາຍໃຕ້ການນຳພາເດັດຂາດໂດຍກົງຮອບດ້ານຂອງພັກ. ເຈັດ, ຍຶດໝັ້ນແນວທາງການຕ່າງປະເທດຂອງພັກຢ່າງສ້າງເງື່ອນໄຂອຳນວຍໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ. ເປີດກວ້າງການພົວພັນກັບບັນດາປະເທດພາກພື້ນ ແລະ ສາກົນ, ຖືສຳຄັນການຮ່ວມມືຮອບດ້ານກັບປະເທດໃກ້ຄຽງ, ເພື່ອນມິດຍຸດທະສາດ, ດຳເນີນການເຊື່ອມໂຍງ, ເຊື່ອມຈອດເຂົ້າໃນພາກພື້ນ ແລະ ສາກົນ, ສ້າງເປັນ ສ້າງຄວາມເປັນເຈົ້າການ ແລະ ເປັນເຈົ້າຕົນເອງໃນການຂະຫຍາຍການຮ່ວມມືແບບຫຼາຍທິດ, ຫຼາຍຝ່າຍ, ຫຼາຍຮູບແບບ, ຫຼາຍລະດັບ, ທັງດ້ານພັກ, ທັງດ້ານລັດ ແລະ ການທູດປະຊາຊົນ. ແປດ, ສ້າງພັກໃຫ້ປອດໃສ, ເຂັ້ມແຂງ, ໜັກແໜ້ນ, ຮັບປະກັນການກຳອຳນາດຂອງພັກໃຫ້ມີຄວາມໝັ້ນຄົງ, ສ້າງຄວາມໜັກແໜ້ນທາງດ້ານແນວຄິດທິດສະດີຂອງພັກ, ສ້າງອົງການຈັດຕັ້ງແຕ່ລະຂັ້ນໃຫ້ເຂັ້ມແຂງ, ປັບປຸງແບບແຜນນຳພາ ແລະ ການເຄື່ອນໄຫວຂອງການຈັດຕັ້ງພັກຕາມກົດລະບຽບຂອງພັກ, ຮັບປະກັນລັກສະນະວິທະຍາສາດ ແລະ ປະຕິວັດຢ່າງໜັກແໜ້ນ, ຕໍ່ຕ້ານການເສື່ອມຖອຍທາງດ້ານແນວຄິດການເມືອງ, ຄຸນສົມບັດສິນທຳປະຕິວັດ, ແບບແຜນການດຳລົງຊີວິດ, ບັນດາປາກົດການຫັນປ່ຽນດ້ວຍຕົນເອງ, ເສື່ອມຄຸນປ່ຽນທາດເອງພາຍໃນພັກ, ສ້າງຖັນແຖວພະນັກງານສະມາຊິກພັກໃຫ້ສົມຄູ່ກັບໜ້າທີ່ການເມືອງ, ຍົກສູງປະສິດທິພາບການຕິດຕາມກວດກາການປະຕິບັດວິໄນຂອງພັກ, ກົດໝາຍຂອງລັດຢ່າງເຂັ້ມງວດ. ເກົ້າ, ສ້າງລັດປະຊາທິປະໄຕປະຊາຊົນທີ່ປົກຄອງດ້ວຍກົດໝາຍ, ສ້າງລັດໃຫ້ທີ່ຖືລັດຖະທຳມະນູນ ແລະ ກົດໝາຍມີບົດບາດສູງສຸດ, ສ້າງລັດທີ່ຈັດຕັ້ງ ແລະ ເຄື່ອນໄຫວຕາມຫຼັກການອຳນາດລັດເອກະພາບ, ມີການແບ່ງງານຢ່າງຈະແຈ້ງ, ສ້າງລັດໃຫ້ມີຄວາມໂປ່ງໃສ, ມີຄວາມຮັບຜິດຊອບ ແລະ ເຮັດລ້ອນພັນທະຂອງພົນລະເມືອງທຸກຄົນ ແລະ ຮັບປະກັນໃຫ້ພົນລະເມືອງທຸກຄົນປະຕິບັດພັນທະຕໍ່ລັດຢ່າງຄົບຖ້ວນ. 10 ເສີມຂະຫຍາຍມະຫາສາມັກຄີທົ່ວປວງຊົນ, ປະຕິບັດແນວທາງມະຫາສາມັກຄີທົ່ວປວງຊົນຢ່າງໜັກແໜ້ນ, ປ່ຽນແປງໃໝ່ແບບແຜນວິທີເຮັດວຽກກັບມະຫາຊົນ, ວິທີປຸກລະດົມຂົນຂວາຍມະຫາຊົນ, ສ້າງ ແລະ ແນະນຳອົງການຈັດຕັ້ງມະຫາຊົນໃຫ້ເຄື່ອນໄຫວຖືກຕ້ອງຕາມພາລະບົດບາດ ແລະ ໜ້າທີ່ຂອງຕົນ. 11 ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນຢ່າງບໍ່ຢຸດຢັ້ງ, ເສີມຂະຫຍາຍສິດເປັນເຈົ້າຂອງປະຊາຊົນ ໂດຍເປີດໂອກາດໃຫ້ປະຊາຊົນໄດ້ເຂົ້າຮ່ວມໃນການສ້າງ ແລະ ບູລະນະແນວທາງຂອງພັກ ແລະ ກົດໝາຍຂອງລັດ ຕາມທິດທີ່ວ່າ ໃຫ້ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມຈັດຕັ້ງປະຕິບັດ, ປະຊາຊົນຕິດຕາມກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດອັນຊອບທຳ. ບັນດາສະຫາຍທີ່ນັບຖື, ໂຄງການການເມືອງຂອງພັກແມ່ນທິດສະດີປະຕິວັດ. ມັນເປັນທວນໄຟອັນສະຫວ່າງໄສວເຍືອງທາງໃຫ້ແກ່ພັກ ແລະ ທົ່ວປວງຊົນ ໃນພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ, ສ້າງໄດ້ບາດກ້າວເດີນ ແລະ ບາດລ້ຽວທີ່ໜັກແໜ້ນ ໃຫ້ແກ່ພາລະກິດແຫ່ງການສືບຕໍ່ບູລະນະລະບອບປະຊາທິປະໄຕປະຊາຊົນໃຫ້ໜັກແໜ້ນກ້າວຂຶ້ນສູ່ສັງຄົມນິຍົມ. ດ້ວຍເຫດນັ້ນ, ຈຶ່ງຮຽກຮ້ອງມາຍັງສະມາຊິກພັກ, ພະນັກງານ, ກຳລັງປະກອບອາວຸດທຸກທົ່ວໜ້າ, ປະຊາຊົນລາວບັນດາເຜົ່າ, ຈົ່ງເພີ່ມທະວີຄວາມສາມັກຄີເປັນປຶກແຜ່ນແໜ້ນໜາ, ເດັດດ່ຽວສູ້ຊົນຜ່ານຜ່າຄວາມຫຍຸ້ງຍາກ ແລະ ສິ່ງທ້າທາຍທົດສອບນານາປະການ, ຍອມເສຍສະຫຼະທຸກຢ່າງເພື່ອອຸທິດໃຫ້ແກ່ການປະກອບສ່ວນຢ່າງຕັ້ງໜ້າ, ເພື່ອເຮັດໃຫ້ໂຄງການການເມືອງສະບັບນີ້ສາມາດຈັດຕັ້ງປະຕິບັດໃຫ້ປາກົດຜົນເປັນຈິງ, ນຳເອົາປະເທດຊາດຂອງພວກເຮົາກ້າວຂຶ້ນຕາມຈຸດໝາຍທີ່ວາງໄວ້ຢ່າງມີໄຊ.